ປະເທດໄທ ເລື່ອງຂອງສົງການ ໄທຄືຕົ້ນສະບັບຂອງຈິງທຸກຄົນ. ເບິ່ງຈາກຈຳນວນນັກທ່ອງທ່ຽວ ຜູ້ຄົນນັບລ້ານຄົນທີ່ວ່າພວກເຂົາໄດ້ໄປຫຼິ້ນລວມຕົວກັນຢູ່ທີ່ສະຖານທີ່ທີ່ແບບເປັນໄຮໄລ ເປັນແລນມາກ ນັ້ນກໍຄືຖະໜົນສີລົມທຸກຄົນ. 2-3 ວັນທີ່ຜ່ານມາໃນການຫຼິ້ນຢູ່ຖະໜົນເສັ້ນນີ້ ບ່າວພິມວ່ານີ້ຄືຂອງຈິງ ນີ້ຄືຂອງຈິງທຸກຄົນ. ຄົນເຍອະມາກໃນແຕ່ລະວັນ ເຊິ່ງວ່າກະຖະໜົນສີລົມກະຖືວ່າຈົບໄປແລ້ວມື້ວານນີ້ນະທຸກຄົນ, ແຕ່ວ່າຢູ່ທີ່ເມືອງໄທກະຍັງຫຼິ້ນຢູ່ອີກຫຼາຍແຫ່ງກັນສຳລັບມື້ນີ້ນະທຸກຄົນ ແລ້ວກະອາດຈະມີພຸ່ງນີ້ໃຊ່ໄໝ ຕາມທີ່ບ່າວພິມດູມານະ. ເພາະວ່າສິ່ງທີ່ເກີດຂຶ້ນທຸກຄົນ ຜູ້ຄົນຈຳນວນນັບລ້ານຄົນນະ ແຕ່ລະວັນກໍຖືວ່າຫຼາຍແສນຄົນກັນເລີຍນະ. 2-3 ວັນທີ່ຜ່ານມາກໍ ໂອ້ໂຫ ເປັນຫຼັກລ້ານທຸກຄົນ. ດຽວເຮົາໄປດູຄລິບກັນທຸກຄົນ. ມື້ນີ້ກໍຂໍສະຫວັດດີວັນສົງການໄທນະທຸກຄົນ, ບ້ານບ່າວພິມກໍອາດຈະລຽກວ່າວັນປີໃໝ່ລາວທຸກຄົນ. ໄປຮັບຊົມຄລິບກັນທຸກຄົນ, ຈັດໃຫ້ແບບຫຼາກຫຼາຍສີສັນມື້ນີ້ທຸກຄົນ. ມາ ໄປດູຄລິບກັນເລີຍຈ້າ. ການສາດນ້ຳທຸກຄົນ ຫຼື ລຽກອີກຕື່ມຢ່າງໜຶ່ງກໍຄືສົງຄາມນ້ຳນັ້ນເອງທຸກຄົນ. ສົງຄາມປືນສີດນ້ຳ ສາດກັນແບບກະຈຸຍກະຈາຍກັນເລີຍທຸກຄົນ. ນີ້ຄືປາກົດການທີ່ເກີດຂຶ້ນຢູ່ທີ່ເມືອງໄທນະ, ບັນດານັກທ່ອງທ່ຽວຫຼາກຫຼາຍໜ້າ ຫຼາກຫຼາຍປະເທດ ພວກເຂົາມາລວມຕົວກັນຢູ່ທີ່ເມືອງໄທ. ພໍເຈີກັນວັນນີ້ກໍຄື ເອົາ ຈັດກັນເລີຍທຸກຄົນ, ສົງຄາມປືນສີດນ້ຳ ນີ້ ຊຸ່ມຊ່ຳກັນໄປເຖິງຫົວໃຈກັນເລີຍທຸກຄົນ. ຄວາມສະໜຸກສະໜານ ຄວາມສະໜຸກສະໜານທີ່ວ່າເກີດຂຶ້ນຢູ່ທີ່ເມືອງໄທມີຫຼາຍຈຸດກັນເລີຍທຸກຄົນ ແລະ ທີ່ເປັນໄຮໄລນີ້ເລີຍ ຄືບ່າວພິມບອກທຸກຄົນ ກໍຄືຖະໜົນສີລົມ ເຖິງຂັ້ນວ່າບຽດສຽດກັນເລີຍທຸກຄົນ. ຄົນເຍອະມາກ ຄົນເຍອະຈິງໆທຸກຄົນ. ນູ່ນ ເຖິງວ່າສອງຂ້າງທາງຈະເຕັມໄປໂດຍຜູ້ຄົນແບບໜາແໜ້ນນີ້ ແຕ່ວ່າຄວາມສະໜຸກສະໜານມັນບໍ່ໄດ້ລົດເລີຍທຸກຄົນ. ນີ້ ຄວາມສຸກທີ່ວ່າເກີດຂຶ້ນ ຄົນຈາກທົ່ວທຸກມຸມໂລກ ພວກເຂົາເດີນທາງ ເປົ້າໝາຍກໍຄືຊ່ວງນີ້ເລີຍທຸກຄົນ ປະເທດໄທນະ ກັບການຫຼິ້ນນ້ຳສົງການ. ຈົບຈຸດນີ້ແລ້ວກໍໄປຈຸດໃໝ່ ເພາະວ່າຢູ່ທີ່ເມືອງໄທມີຫຼາຍທີ່ຫຼາຍຈຸດໃຫ້ຫຼິ້ນກັນເລີຍ. ແຕ່ວ່າຄລິບທີ່ທຸກຄົນໄດ້ເຫັນມື້ນີ້ກໍເປັນການລວມພົນກັນເຍອະມາກທຸກຄົນ ໂດຍທີ່ແບບບໍ່ໄດ້ນັດໝາຍກັນ ແຕ່ວ່າເປົ້າໝາຍຄືທີ່ດຽວກັນນະທຸກຄົນ. ສີສັນສົງການກໍຄົງຈະໜີບໍ່ພົ້ນເລື່ອງຂອງການເຕັ້ນໂຊ ການສະແດງ ແລ້ວກະກິດຈະກຳຫຼາຍໆຢ່າງນະທຸກຄົນ. ໂດຍສະເພາະກໍແມ່ນນັກທ່ອງທ່ຽວນີ້ແຫຼະທີ່ພວກເຂົາມາເຫັນແລ້ວກໍ ໂອ້ໂຫ ທຸກຄົນ ເມືອງໄທນີ້ແຫຼະຄືຕົ້ນສະບັບຂອງຈິງນະ. ເພາະວ່າກຸ່ມເປົ້າໝາຍຂອງນັກທ່ອງທ່ຽວກໍມາທີ່ນີ້ທີ່ດຽວເລີຍ. ເຍອະມາກທຸກຄົນ ແໜ້ນທຸກປີນະເສັ້ນນີ້ ແລ້ວກໍມີການຈັດລະບົງລະບຽບໄດ້ດີຫຼາຍ. ແບບຄົນໜາແໜ້ນກວ່ານີ້ທຸກຄົນ ແຕ່ວ່າສັງເກດວ່າມັນບໍ່ໄດ້ບຽດສຽດກັນໃຫ້ເກີດໃຫ້ມີຄວາມວຸ່ນວາຍຫຍັງເລີຍນະ ເພາະວ່າມີການຈັດຄັດສັນລະບົບມາຢ່າງດີ ແລ້ວກໍມີທີ່ກັ້ນຂອງເຈົ້າໜ້າທີ່ເດີນຕວດຢູ່ຕະຫຼອດນະທຸກຄົນ. ນີ້ເລີຍຄືສິ່ງທີ່ຕ່າງຊາດເຂົາມັກທຸກຄົນ ກໍຄືໃຊ້ປືນສີດນ້ຳສູ້ກັນນະ ສາດໃສ່ກັນ ສີດໃສ່ກັນ. ແລະທຸກຄົນ ຄລິບຜ່ານມາບ່າວພິມເອົາໃຫ້ເບິ່ງຕຳຫຼວດຖືກລັງແກ ຄລິບນີ້ຕຳຫຼວດເອົາຄືນນະທຸກຄົນ. ກໍຄືວ່າຕຳຫຼວດເຂົາມີອຸປະກອນປ້ອງກັນຕົວແລ້ວ ກໍຄືປືນສີດນ້ຳທຸກຄົນ ພ້ອມກັບປ້າຍໂລ່ບັງປືນສີດນ້ຳຈາກນັກທ່ອງທ່ຽວທີ່ວ່າຢູ່ນອກຮົ້ວນັ້ນນະທຸກຄົນ. ນີ້ ຖືວ່າລອບນີ້ຖືວ່າຕຽມຕົວມາດີນະ ເຈົ້າໜ້າທີ່ຕຳຫຼວດເຂົາກໍໄດ້ເອົາປືນສີດນ້ຳສ່ວນຕົວມາສູ້ກັບພີ່ນ້ອງຊາວໄທ ແລ້ວກະນັກທ່ອງທ່ຽວຊາວຕ່າງຊາດ ຄົນໃດສີດມາກໍສີດກັບ. ກໍຖືວ່າເປັນສີສັນຂຶ້ນມາໃໝ່ອີກແລ້ວ. ຮອບນີ້ຕຳຫຼວດບໍ່ຍອມ. ນີ້ ຕອນກາງຄືນກໍຍັງບໍ່ແລ້ວທຸກຄົນ ຫຼິ້ນກັນແບບເຖິງທ່ຽງຄືນກັນເລີຍກໍມີນະ ເຍອະມາກ ຄົນກໍແບບບໍ່ໄດ້ແຜ່ວເລີຍ ເຕັມເໝືອນເດີມ ເຍອະກວ່າເດີມຊ້ຳ ເພາະວ່າຕອນກາງຄືນກໍອາກາດກໍຈະເລີ່ມເຢັນລົງນະ ຕອນກາງວັນກໍອາດຈະຮ້ອນໆແດ່ທຸກຄົນ ບວກກັບຄວາມແອອັດ ແຕ່ວ່າມັນກໍຊຸ່ມຊື່ນຫັ້ນແຫຼະ ເພາະວ່າໄດ້ໃຊ້ນ້ຳສີດໃສ່ກັນຕະຫຼອດ. ຕອນກາງຄືນນີ້ບັນຍາກາດກໍຄົງຈະແບບສົດຊື່ນນະທຸກຄົນ ເພາະວ່າແດດກໍບໍ່ມີແລ້ວ ຜູ້ຄົນກໍແໜ້ນຊະເຫຼືອເກີນພີ່ນ້ອງ. ນີ້ການໂຊແຕ່ລະຄົນທຸກຄົນ ສີສັນຂອງສົງການປະເທດໄທກໍບໍ່ພາດຢູ່ແລ້ວ ເລື່ອງການເຕັ້ນຫຍອກລໍ້ກັນ ເຂົາເອີ້ນວ່າມາຟີເຈີຣິງກັນ ເຕັ້ນຟີເຈີຣິງກັນ ເຕັ້ນແຂ່ງກັນລະຫວ່າງຄົນໄທກັບຕ່າງປະເທດນະທຸກຄົນ. ຝຣັ່ງສອງຜົວເມຍນີ້ງົງເລີຍທຸກຄົນ ເຂົ້າມາເຫັນຢູ່ຖະໜົນສີລົມທຸກຄົນ ຖ່າຍຈາກອະໄລນະ ສະກາຍວອກໃຊ່ໄໝ ຢູ່ດ້ານບົນລົງມາ ຄົນເຍອະມາກ ເຂົາເຖິງກັບອ້າປາກຕາຄ້າງກັນເລີຍທຸກຄົນ ເຂົາບໍ່ເຄີຍເຫັນ. ນີ້ ນອກຈາກນັ້ນກໍຍັງມີຂະບວນການແຫ່ລົດທຸກຄົນ ບ່າວພິມສັງເກດວ່າເຫັນທຸງລາວທຸກຄົນ ໂອ້ຍ ດີໃຈແຮງນີ້ ເຫັນທຸງລາວໄປ ຈັບໂບກສະບັດຢູ່ບົນລົດແຫ່ ຢູ່ໃຈກາງກຸງເທບກັນເລີຍ. ບ່າວພິມກໍບໍ່ຮູ້ວ່ານີ້ຄືກິດຈະກຳກ່ຽວກັບອະໄລທຸກຄົນ ຫຼືວ່າເປັນການລວມອາຊຽນບໍ ໃຊ່ໄໝ? ເທົ່າທີ່ດູ ເພາະວ່າມີທຸງຫຼາຍປະເທດ ແລ້ວກະທີ່ໜ້າຮັກແຮງທຸກຄົນ ນີ້ແຫຼະຄືກຸ່ມນັກທ່ອງທ່ຽວຝຣັ່ງທຸກຄົນ ເຂົາໃສ່ຊຸດໄທ ແຕ່ວ່າເປັນສະບໄບນະທຸກຄົນ ເປັນຜ້າສະໄບ ແລ້ວກະໃສ່ກັບກາງເກງ ກະຄ້າຍໆກັບສະໄບໄທໃສ່ກັບກາງເກງຢີນທີ່ຜ່ານມາແຫຼະ. ກໍຖືວ່າເປັນພາບທີ່ວ່າໜ້າຮັກຫຼາຍທຸກຄົນ ຕ່າງປະເທດເຂົາມັກແຮງ ໃສ່ຊຸດໄທແລ້ວກໍຫຼິ້ນນ້ຳສົງການ ນີ້ໂຫດຫຼາຍທຸກຄົນ ແຕ່ລະທີ ໂອ້ຍ ຄວາມສະໜຸກສະໜານ. ນີ້ແຫຼະ ບ່າວພິມເຫັນແລ້ວ ໂອ້ ທຸກຄົນ ມຸມນີ້ຄົນຫຼາຍແຮງພີ່ນ້ອງ ໂອ້ຍ ເໝືອນກັບຂະບວນຄົນມະຫາສານ ຫຼາຍລ້ານຄົນມາລວມກັນ. ນີ້ຈຸດທີ່ເປັນແລນມາກອີກຕື່ມທີໜຶ່ງທຸກຄົນ ກໍຄືການເຕັ້ນ ແລ້ວກໍໃສ່ຊຸດໄທໄປນຳທຸກຄົນ. ສັງເກດວ່າຄົນໄທເຂົາຈະໃຫ້ຄວາມເປັນມິດຢ່າງມາກເລີຍນະ ທັງການຕ້ອນຮັບ ຮອຍຍິ້ມ ການສ້າງຄວາມສຸກໃຫ້ກັບນັກທ່ອງທ່ຽວ. ນີ້ຕຳຫຼວດເຈົ້າໜ້າທີ່ກໍແຕ່ລະກຸ່ມກໍບໍ່ເວັ້ນທຸກຄົນ ແຕ່ວ່າຮອບນີ້ຕຽມຕົວມາດີທຸກນາຍແຫຼະ ຕຽມອາວຸດມານຳນະ ເພື່ອປ້ອງກັນຕົວ ນັ້ນກໍຄືປືນສີດນ້ຳທຸກຄົນ. ນີ້ສູ້ກັນເລີຍທຸກຄົນ ມີທຸກຄົນນະຮອບນີ້ ແລ້ວກໍມີໂລ່ກັນນ້ຳອີກ ໄຮໄລທຸກຄົນ ໜູນ້ອຍເດັກໄທເຕັ້ນໂຊ ທ່າມກາງກອງເຊຍກຣີດຮ້ອງນະ. ນີ້ກໍເປັນສີສັນອີກຢ່າງໜຶ່ງ ເຖິງວ່າມັນຈະຜ່ານໄປເລັວນະທຸກຄົນ ເພາະວ່າສົງການເຮົາລໍຖ້າມາເປັນປີເນາະ ບາງຄົນກໍຕັ້ງໃຈເກັບຕັງກຽມຫຼິ້ນ ແປັບດຽວກໍຜ່ານໄປແລ້ວທຸກຄົນນະ ໄມ່ກີ່ວັນກໍຈົບແລ້ວ. ໂອ້ຍ ຖືວ່າຫຼິ້ນຢ່າງເຕັມທີ່ນະ ຜູ້ໃດກໍຫຼິ້ນເຕັມທີ່ນີ້. ບາງຄົນອາດຈະຍັງທຳງານຕອນກາງວັນ ກັບຕອນກາງຄືນພັກງານ ແລ້ວກໍມາລວມຕົວກັນຢູ່ທີ່ຖະໜົນແຫ່ງນີ້ທຸກຄົນ ຖະໜົນສີລົມ ສວຍງາມ ຜູ້ຄົນ. ທີ່ບ່າວພິມຊອບກໍຄືມັນເປັນການຫຼິ້ນແບບໂນແອລນະທຸກຄົນ ໂນແອລ ໂນແອລ ທຸກຄົນກໍຄົງຈະຮູ້ແລ້ວແຫຼະນະ ກໍຄືບໍ່ມີການດື່ມສິ່ງຂອງມຶນເມົາຫຍັງທັງນັ້ນເລີຍ. ຢູ່ທີ່ເມືອງໄທກໍຄືແບບຈະຫຼິ້ນແບບນີ້ ແບບສາດນ້ຳຢ່າງດຽວ ໃຊ້ປືນສີດນ້ຳ ສີດໃສ່ກັນໄປມາແບບນີ້. ໂອ້ຍ ທຸກຄົນ ບັນຍາກາດກໍມັນເຮັດໃຫ້ມີຄວາມສຸກຫັ້ນນະ ແບບເຮົາບໍ່ຕ້ອງລັງເລ ບໍ່ຕ້ອງກັງວົນຫຍັງທັງນັ້ນວ່າຈະເກີດເຫດອະໄລ ແບບບໍ່ດີໄມ່ຮ້າຍຫຍັງຫັ້ນນະທຸກຄົນ ເຫັນບໍ່? ຫຼິ້ນທັງກາງວັນກາງຄືນ ກໍຖືວ່າໃຊ້ແຄ່ປືນສີດນ້ຳ ນ້ຳໝົດກໍສາມາດໄປຂໍຕາມຂ້າງທາງໄດ້. ອາດຈະມີຈຸດບໍລິການເຕີມນ້ຳບໍ່ ບ່າວພິມກໍບໍ່ແນ່ໃຈໃນເລື່ອງນີ້ທຸກຄົນ. ນີ້ເລີຍທຸກຄົນ ໃນລະຫວ່າງທີ່ລົດຕິດໄຟແດງ ຕ່າງຊາດເຂົາກໍຂ້າມໄຟແດງມາ ຂ້າມມ້າລາຍ ປືນສີດນ້ຳດວນກັນເລີຍທຸກຄົນ ດວນກັນເລີຍຢູ່ກາງກຸງເທບ ສີດໃສ່ກັນທັງຜູ້ຍິງທັງຜູ້ຊາຍ ທັງເດັກເລັກເດັກໂຕ. ໂອ້ໂຫ ບັນຍາກາດທຸກຄົນ ດຽວຈະຈັດໃຫ້ເບິ່ງໃນສອງມຸມກັນເລີຍ ໃນເວລາຕ່າງເວລາກັນທຸກຄົນ ແຕ່ວ່າຈຸດດຽວກັນ. ມາດູມຸມນີ້ທຸກຄົນ ເດີນມາເຈີກັນຕອນນີ້ກໍຕ້ອງຊັດກັນສັກໜ່ອຍນະ ສົງຄາມປືນສີດນ້ຳຢູ່ທີ່ປະເທດໄທນີ້ ທຸກທີ່ກໍຄືສາມາດສ້າງເປັນຄວາມສຸກໃຫ້ໄດ້ໝົດນະ ສ້າງເປັນຄວາມສຸກໃຫ້ໄດ້ໝົດ ແມ້ກະທັ່ງການຂ້າມທາງມ້າລາຍ ນັກທ່ອງທ່ຽວເຂົາກໍຈັດກັນ ສີດໃສ່ກັນໄປມາທຸກຄົນ. ຫຼິ້ນແບບປອດໄພສຸດນະ ເພາະວ່າເຮົາບໍ່ໄດ້ໃສ່ກະລະມົງກະລະມັງສາດໃສ່ກັນນີ້ທຸກຄົນ. ໂອ້ຍ ອັນນີ້ໜ້າຈະແມ່ນຢູ່ຕ່າງຈັງຫວັດບໍ ໜ້າຈະແມ່ນຢູ່ພູເກັດ ຫຼືວ່າປ່າຕອງ ປະມານນີ້ແຫຼະ. ນີ້ ນັກທ່ອງທ່ຽວກໍສູ້ກັນຢ່າງດຸເດືອດທຸກຄົນ ປືນສີດນ້ຳ. ໂອ້ຍ ບັນຍາກາດດີແຮງທຸກຄົນນະ ສຸດຍອດຫຼາຍ. ນີ້ແຫຼະກໍຄືປະເທດໄທ ການຫຼິ້ນສົງການແຕ່ລະປີກໍຖືວ່າ ໂອ້ໂຫ ໂຫດທີ່ສຸດ ແລ້ວກໍມັນທີ່ສຸດ ມ່ວນທີ່ສຸດ ຄົນເຍອະມາກ ຫຼາຍລ້ານຄົນທຸກຄົນ ສະເພາະສະຖານທີ່ດຽວ ຖະໜົນສີລົມຫັ້ນນະ. ອັນນີ້ເຮົາບໍ່ໄດ້ລວມສະຖານທີ່ອື່ນ ຖ້າວ່າເປັນສະຖານທີ່ອື່ນກໍຄົງຈະເປັນຫຼາຍສິບລ້ານນະທຸກຄົນ. ໂອ້ ບໍ່ຮູ້ວ່າມື້ນີ້ທຸກຄົນ ຢູ່ທີ່ເມືອງໄທ ແບບຈຸດໄຫນທີ່ວ່າເປັນແລນມາກ ທີ່ວ່າຍັງຈະຫຼິ້ນກັນຕໍ່ ທຸກຄົນຄອມເມັນບອກພິມກັນໄດ້ ດຽວວ່າພິມຈະໄປຫາຄລິບມາທຳໃຫ້ດູນະທຸກຄົນ. ເພາະວ່າບັນຍາກາດແບບນີ້ກະ 1 ປີມີໜຶ່ງຄັ້ງ ກໍຢາກຈະທຳຄລິບຫຼາຍໆໃຫ້ທຸກຄົນໄດ້ດູ ແລ້ວກະເປັນທີ່ຈົດຈຳນະຂອງຊາວໂລກທຸກຄົນ. ສະຫວັດດີວັນສົງການທຸກຄົນນະ ຂໍໃຫ້ທຸກຄົນສຸຂະພາບກາຍແຂງແຮງເດີ FC ທຸກຄົນ ແລ້ວກະຂໍໃຫ້ຫຼິ້ນສົງການຢ່າງປອດໄພ ມ່ວນຊື່ນສະໜຸກສະໜານ ຕະຫຼອດຈົນຈົບເລີຍທຸກຄົນ. ຂອບຄຸນຫຼາຍໆເດີ ບາຍບາຍ.